ເຈັບ ຊື່ນາງ ພູໄທ ອາຍຸ 20 ປີ ຢູ່ບ້ານຫຼັກເມືອງ ເມືອງປາກເຊ ແຂວງຈຳປາສັກ. ຄົນເຈັບເຂົ້າມາໃນໂຮງໝໍວັນທີ 22 ເດືອນ 5 2023 ໃນເວລາ 12 ໂມງຕອນທ່ຽງ ດ້ວຍອາການອ່ອນເພຍ ຂາດນ້ຳ ເນື່ອງຈາກວ່າຄົນເຈັບຖອກທ້ອງຮຸນແຮງ ແລະ ຕ້ອງໄດ້ສົ່ງສານນ້ຳໃຫ້ຄົນເຈັບໂດຍໄວ ເພື່ອທົດແທນນ້ຳທີ່ເສຍໄປ. ຈະໄດ້ມີແຕ່ພວກຜີບ້າ ເສຍໝົດ. ສະບາຍດີ ຄົນເຈັບຊື່ຫຍັງເດ? ຢູ່ບ້ານໃດເດ? ໂດຍ ນ້ອງເອງມີຊື່ວ່າ ນາງ ສຸດາ ຍັງໃສ່ ເປັນນັກສຶກສາການແພດ ຈະໄດ້ມາສົ່ງສານນ້ຳໃຫ້ເອື້ອຍ ເນື່ອງຈາກວ່າເອື້ອຍຖອກທ້ອງ ແລະ ມີອາການຂາດນ້ຳ. ຮັດຕອນຊິໃສ່. ແກະອອກເບິດ ກຽມເບິດຈັ່ງໃສ່. ມີເຂັມໃໝ່ກໍບໍ່ບອກ. ເຈັບຕີນ. ວ່າມີເລືອດເຫຼົ້າ. ຫາພ້ອມກັນກໍໄດ້. ຖ້າໃຫ້ພ້ອມກັນກໍໄດ້ເນາະຄ່ະ. ກູວ່າມັນຄືຊິບໍ່ໄດ້ຈັບດອກ ຄືລາວຄືຊິຫັກຊິແພງດອກແມ່ ລາວຄືຊິໃຫ້ມຶງຈັບຕົວເກົ່າ. ໝົດ ໝົດ. ເສຍໄປ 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 ກໍຄືນ້ຳ. ອັນນີ້ໃສ່ແປ້ງ. ຖອດແລ້ວກໍ ຂໍອະນຸຍາດເດີ. ແລ້ວເດີເອື້ອຍ ໃຫ້ເອື້ອຍກິນເຂົ້າຕົ້ມ ແລ້ວກະໂຈກກະໄດ້ ໃສ່ຊີ້ນນຳກະໄດ້ ແຕ່ຕ້ອງບົດໃຫ້ລະອຽດ ແລະ ເຊີນພັກຜ່ອນຕາມສະບາຍເດີ. ບໍ່ໄດ້ບັນທຶກຊ້ຳ ບັນທຶກວ່າ ໃຫ້ໃສ່ນ້ຳໃຫ້ຄົນເຈັບ 1,000 ມິນລິລິດ ໝົດພາຍໃນ 5 ຊົ່ວໂມງ ຈຶ່ງສຸກຢູ່ໃນ